ໂອ້ ມີແຕ່ໜໍ່ໃຫຍ່ໆເນາະ. ຄັກໆໆ. ການຖ່າຍຄລິບກະຂ້ອນຂ້າງລຳບາກໜ້ອຍໜຶ່ງພີ່ນ້ອງເອີຍ ເພາະວ່າມັນລຸຍນ້ຳລຸຍຝົນບໍ່ໄດ້ກ້ອງນີ້ ເພາະວ່າເຮົາໃຊ້ກ້ອງໂທລະສັບຖ່າຍເອົາພີ່ນ້ອງ. ກະຢາກໄດ້ກ້ອງໂກໂປຣຢູ່ ຫຼືວ່າກ້ອງແອັກຊັນນີ້ແຫຼະ ແຕ່ກະບໍ່ທັນມີເງິນ ບໍ່ທັນມີງົບພີ່ນ້ອງເອີຍ. ອີກຢ່າງໜຶ່ງຊ່ອງເຮົາກະບໍ່ທັນຜ່ານແດ່. ຈັ່ງໃດກະຝາກຕິດຕາມເດີພີ່ນ້ອງ. ໃຫຍ່ເຕີບບໍ່? ໂອ້ ໃຫຍ່ເຕີບ. ຄັນຍາມປາກະຫາປາພີ່ນ້ອງ ຄືຍາມຝົນຈັ່ງຊີ້ນີ້ ຂອງກິນກະລະບໍ່ອຶດ. ມັນເຮັດຖີ່ໂພດ. ຫົກ ຍຳປາແຕບ ຫຼືວ່າໝັກໄວ້ຕາວັນນີ້. ແອບເມຍຂັບຈັກມື້ນີ້ ເປັນເຊີຍ. ເອົາ ສະບາຍດີພໍ່ແມ່ພີ່ນ້ອງ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງໝົດທຸກຄົນພີ່ນ້ອງເອີຍ. ເອົາ ມື້ນີ້ຊິພາພີ່ນ້ອງໄປຫາຢູ່ຫາກິນພີ່ນ້ອງເອີຍ. ຊິໄປຫາໄລ່ເບັດເຕົ້າ ແລ້ວກະຊິກາງມອງປາສ້ອຍໄວ້ຖ້າພີ່ນ້ອງເອີຍ. ມື້ນີ້ໄປກັບລູກສາວ ແລ້ວກະພັນລະຍານຳພີ່ນ້ອງເອີຍ. ລູກສາວຂີ້ອາຍ. ເອົາ ຖືກ້ອງພໍໄວ້ ລູກສາວ. ໄປຫາຢູ່ຫາກິນມື້ນີ້. ໂອ້ ມື້ໜ້າບໍ່ລຸງ? ໄຖຫຸດບໍ່? ຄັນຊິໄຖເນາະ ບັດນີ້ເນາະ. ນ້ຳນາຫຼາຍລະ. ຂ້ອຍຮ້ອງຫາຝົນບໍ່ມານະ ຝົນຫາ. ຮຽບຮ້ອຍແລ້ວ ໄຖຫຸດ. ຮະ? ເອີ ຫາເບັດກ່ອນ ຫາໄລ່ເບັດເຕົ້າກ່ອນ. ເອີ ໂອ້ຍ ນ້ຳງ່າຍເນາະ. ນ້ຳແຫ້ງນະ ໄວ້ພໍດີງາມເລີຍ ໄລ່ເບັດເຕົ້າ. ແມ່ຈະຖືລົງມາຄຽງເດີ. ຖ່າຍຍາວເລີຍເດີ. ໂອ້ຍ ລືມເອົາກະແຈມາໃຫ້ຈັກ. ຊິໄປໂປະ ໄລ່ມັນອອກ. ໂອ້ ນາງຫົວເຫືອພຸ້ນ. ເມືອ ຈະບໍ່ໄປດອກ. ເມືອໄວໆ ລຸກ. ຫື ພໍ່ເອົາມັນອອກ ພໍ່. ໄດ້. ອຸ້ຍ. ນົກ. ນີ້ເດ້ລູກ. ເອີຍ. ຖ່າຍລົງບາດນີ້. ກະມອງຫາປາສ້ອຍແມ່ໄຂ່. ຖ່າຍພຸ້ນນະ ໄປບາດເອົາແມ່ແນ່. ເອົາລົງເລີຍ. ເອົາລົງ. ໄປລະ ໝົດກ່ອນ. ແອບເມຍຂັບຈັກມື້ນີ້ ເປັນເຊີຍ. ໂອ້ ເກັ່ງໆ ຊາດຕະວາ. ຂັບຈັກເປັນແລ້ວເດ້ເນາະ. ໂອ້ ສຸດຍອດເລີຍ. ເອົາ ລົງໄປໄລ່ເບັດເຕົ້າຕໍ່ພີ່ນ້ອງເອີຍ. ກາງມອງແລ້ວປະໄວ້ ກໍຊິໄປຫາໄລ່ເບັດເຕົ້າຕໍ່ເດ້ນີ້. ເບັດເຕົ້າກຽມມາແລ້ວ. ແຕ່ລະປີເຮົາເຄີຍໄລ່ບ່ອນນີ້ແຫຼະ ແຖວນີ້ແຫຼະ ໄລ່ລົງໄປຮອດເກາະແກ້ງພຸ້ນພີ່ນ້ອງເອີຍ. ກໍໝານຢູ່ໃດ໋ ແຕ່ວ່າມື້ນີ້ ປີນີ້ຈັກຊິໝານຫຼືບໍ່ ເບັດເຕົ້ານີ້ ຊິລອງເບິ່ງ. ຫາກມື້ນີ້ນ້ຳກໍຫຼາຍແດ່ພີ່ນ້ອງເອີຍ ປີກາຍນ້ຳໜ້ອຍໆເດ້ ໄລ່ເບັດເຕົ້າພໍດີງາມ. ເອົາ ສຽບເຫຍື່ອ ຊິເຫຍື່ອເບັດເຕົ້າພີ່ນ້ອງ ໄລ່ເກົ້າໜ່ວຍ ເຫຍື່ອປາແຕບ ຫຼືວ່າໝັກໄວ້ແຕ່ວານນີ້ ໝັກໄວ້ມື້ໜຶ່ງຄືນໜຶ່ງ. ເຫັນພີ່ນ້ອງຝັ່ງໄທເພິ່ນເຮັດເຫຍື່ອແບບນີ້ ກໍເລີຍລອງຊິເຮັດນຳເພິ່ນ ກໍໄດ້ຜົນອີ່ຫຼີໄດ໋ພີ່ນ້ອງເອີຍ. ເອົາອັນນັ້ນແດ່ ເອີ ອັນນີ້ລະຫົວເຮືອ. ເອົາ ໜຶ່ງ ສອງ ຝົນຕົກ ສາມ ສີ່ ມັນຊິເຮັດຖີ່ໂພດ ຫ້າ ຫົກ ເອີ ເຈັດ ຝົນຕົກເລີຍ ແປດ ເກົ້າ ເອົາເກົ້າປອມພີ່ນ້ອງເອີຍ. ມັນໄລ່ມອງກັບຜູ້ໃຫຍ່ກໍໄລ່ມອງຊິ ໄລ່ມອງກັບຜູ້ໃຫຍ່. ເອົາມາ ເອົາຫົວລອງ ຫົວລອງ ມານີ້ ຫົວລອງ. ແຕ່ບໍ່ມີຈັກອັນ ມີດເອົາໄວ້ຈັກຄຽງມີດ ບັດດູພວກນີ້ ບັດຍ່າງຄຽງ ເຕະ ບັດຍ່າງເອົາໄວ້ທາງທີ່ງ່າຍຄົມ ຄົມລົງ. ອີພໍ່ຄືໄລ່ແຕ່ພາກນີ້ພາກດຽວ. ເອະ ມັນເປັນຄືມອງເນາະ. ເອີ ອີແມ່ບໍ່ເຄີຍມາໄລ່ຈັກເທື່ອແມ່ນບໍ່? ແມ່ເບິ່ງມັນເສຍນະ. ຜົມລາກໍພໍພິການອະໄລກິນ ກິນບໍ່ທັນ. ຄືໄລ່ບັງຫຼາຍ. ອີ່ພໍ່ໄລ່ຂ້ອຍຕອນຖ່າຍຄລິບ. ເອົາ ມາລຸ້ນພີ່ນ້ອງເອີຍ. ມັນບໍ່ກິນ. ປອມກະປອມກະປອມ ປອມກະປອມກະປອມ ພີ່ນ້ອງເອີຍ. ລະວັງເກາະຕິເກາະມືນະ. ໂອ້ ປາຕະລຸກ. ໄດ້ຈັກອັນແລ້ວຫະ? ຄືວ່າບໍ່ໄດ້. ບໍ່ຫະ ເບິ່ງມາກ່ອນຕິ ຊິພາເອົາເຮືອໄປ. ເດ້ ບໍ່ເປີດດອກ ບໍ່ເປີດດອກ. ໂອ້ ເກົ່ານີ້ນະ ຜັກອີ່ຫຼາຍ. ນີ້ແຫຼະ ເຫັນບໍ່ ຂ້ອຍຊິຊວນເຈົ້າມາກາງມື້ນີ້ ເຈົ້າກໍວ່າໄປກາງ ນີ້ກາງມື້ນີ້ ມັນອັນນີ້ ເອົາຄືນີ້ ອັນນີ້ຂຽວ ຂໍເອົາຫັ້ນ. ເອີ ພາຍໄປຕິວ່າພາຍເຮືອ ຜູ້ຈະພາຍເຮືອຄືບໍ່ມີແຮງ ຂຽງກໍຄືບໍ່ເປັນພາຍເຮືອພາຍແພລູກເອີຍ. ໄລ່ກະປອມມອງໄປເລີຍ ວ່າຊິຊວນມາກາງຢູ່ບ່ອນນີ້ ກາງໝໍ້ ກາງຢູ່ເຮົານີ້ເດີ ເບິ່ງ ໄປເບິ່ງກ່ອນເນາະ ໄປເບິ່ງ ເບິ່ງແລ້ວມາເອົາມາກາງຢູ່ນີ້ ແລ້ວກໍ ແລ້ວຈັ່ງຊິໄປຫາໜໍ່ໄມ້ເນາະ ຫາໜໍ່ໄມ້ຢູ່ໃສ ບໍ່ໄດ້ ບໍ່ໄດ້ ໄປເບິ່ງເອົາມາຕິ ໄຫຼໄປເຕົ້າສອງລ່ອງພີ່ນ້ອງ ບໍ່ໝານ ເຫັນພໍ່ໂຕ ນ້ຳມັນໃຫຍ່ຫຼາຍພີ່ນ້ອງເອີຍ ນ້ຳມັນແຮງ ບັດນີ້ກໍພາລູກພາເມຍມາຫາໜໍ່ໄມ້ຕໍ່ພີ່ນ້ອງເອີຍ ພໍໄດ້ແກງກິນ ກິນສວຍພີ່ນ້ອງ ໄປ ຕອນນີ້ລູກກັບເມຍເພິ່ນຂຶ້ນໄປແລ້ວພີ່ນ້ອງເອີຍ ເຫັນບໍ່ ມີບໍ່ ໄດ້ແໜງໜຶ່ງ ມືດ ເພິ່ນຊິພໍ້ເຫັດປວກກໍບໍ່ເນາະ ຈັ່ງຊີ້ແຫຼະ ເພິ່ນມີຜູ້ເຫັດປວກເຫຼົ່ານີ້. ຮະ ໃຊ່ ອໍ ແມ່ນບໍ່? ມັນບານແລ້ວບໍ່? ລະງົກເປັນ ໂອ້ ໃນເຮັດກິນບໍ່ເປັນ ເອົ້າ ມັນເຫັດປວກບໍ່ລະ? ເອົ້າ ເຫັດປວກເດ້ນີ້ ນີ້ ດອກດຽວນີ້ ເອົ້າ ຍັງບໍ່ເຊື່ອ. ເອະ ບໍ່ມີໜໍ່ໄມ້ເນາະ ຊິກິນຢູ່ບໍ່ໜໍ່ໄມ້ ບໍ່ຫາເລີຍ ເຂົາກໍຫາຄືກັນ ເຂົາກໍຫາຄືກັນ ກຳລັງເຫັນໜໍ່ໜໍ່ໄມ້ເດີພີ່ນ້ອງເດີ ໃຊ່ ໂອ້ ໜໍ່ໃຫຍ່ ໂອ້ ໂອ້ ເອົາ ເອົາ ເຈົ້າເອີຍ ໂອ້ ໃຫຍ່ບໍ່ຫັ້ນ ນີ້ ໂອ້ ໃຫຍ່ຂະໜາດເນາະ ກຳລັງພວມພໍ ຂຽງເອີຍ ເຫັນບໍ່? ໄດ້ຈັກໜ້ອຍຍອດລະຈ້າ ສາມສີ່ຍອດ ອີ ເຫັດປວກນີ້ເອີຍ ແຕ່ກິນບໍ່ເປັນດອກອັນນີ້ ພີ່ລູກສາວພໍ່ລະ ໃຊ່ຫວາ ໃຊ່ ໂອ້ ນັ່ງດິນ ນັ່ງດິນແຂງ ໂອ້ຍ ອ່ອນແທ້ ບໍ່ມີໜໍ່ໄມ້ເນາະ ພຸ້ນ ເຈົ້າຈະຫາແລ້ວບໍ່ແທ້ນະ? ໄປ ໄປພຸ້ນ ວິຖີຊີວິດຂອງຄົນລາວເຮົານີ້ ຄັນວ່າຢູ່ແຖວບ້ານນອກບ້ານນາພີ່ນ້ອງເອີຍ ກໍຫາກິນຕາມທຳມະຊາດຄືຈັ່ງຊີ້ແຫຼະ ຫາເກັບເຫັດເກັບຫອນ ຫາເກັບໜໍ່ໄມ້ໜໍ່ຕອກໄປພີ່ນ້ອງເອີຍ ພໍໄດ້ຢູ່ໄດ້ກິນ. ຄັນຍາມປາກໍຫາປາພີ່ນ້ອງ ຄືຍາມຝົນຈັ່ງຊີ້ນີ້ ຂອງກິນກໍລະບໍ່ອຶດ ມີເຫັດມີໜໍ່ໄມ້ພີ່ນ້ອງເອີຍ ກໍຫາກໍພໍໄດ້ກິນຢູ່ດອກ ຖ້າຫາກວ່າມື້ໝານໄດ໋ ມື້ບໍ່ໝານນີ້ໄປຫາກໍບໍ່ເຫັນ ບໍ່ມີຄືເກົ່າພີ່ນ້ອງເອີຍ ແຕ່ກໍພໍໄດ້ຢູ່ດອກ ເລາະຫາໜໍ່ໄມ້ຢູ່. ດຽວໄປເຄຍ ໝໍລຳຄຽງໃຈບໍ່ໄດ້ຊ້ຳພີ່ນ້ອງເອີຍ ປົກກະຕິເພິ່ນລະໝານ. ແຕ່ກ່ອນແລ່ນງ່ອຍຢູ່ເທິງປາຍໄມ້ຕົວນັ້ນ ພໍ ແລ່ນໂຕໜຶ່ງພີ່ນ້ອງເອີຍ ເຮັດຊ່າງມັນບໍ່ໄດ້. ໂອ້ ມີໝາກກະບົກຢູ່ນີ້ ມີໝາກກະບົກນີ້ ພາກິນພີ່ນ້ອງ ໂອ້ຍ ສຸດແຊບເລີຍ. ໂອ້ ມີຄວາຍມາຫຍ້ຳໝາກກະບົກແທ້ນີ້. ນີ້ ໜໍ່ໄມ້ ໃສ່ເບິ່ງ ເບິ່ງໃນກະຕາ. ເຫັດປວກແຖວນີ້ພໍມີນະ ເຫັດປວກນີ້. ໃຊ່ ພໍມີເຫັດປວກນະ. ໂອ້ ຄືພໍເຫັດປວກ ອ້າວ ຫຼາຍເຫັດປວກອີ່ຫຼີເດນີ້. ບໍ່ແມ່ນເຫັດປວກ ຮະ ນີ້ ພໍມີເຫັດປວກ ພຸ້ນ. ມາໄດ້ຈັກຍອດວະ ເທື່ອໜຶ່ງ. ໃຫຍ່ເຕີບບໍ່? ໂອ້ ໃຫຍ່ເຕີບ. ສອງຍອດບໍ່? ນັ້ນ ແໜງກໍມີ. ຖືເລີຍເຫຼາະ? ນີ້ ໝານເວີຍ ກໍວ່ານະ ມັນໝານ ຕາດີ. ນີ້ເຂົາກໍເຫັນຄືກັນ ຍອດນ້ອຍ. ໄປ ໄປຫາແມ່ຈ້ະ. ຕອນນີ້ກໍລົງມາສູ່ເຮືອແລ້ວພີ່ນ້ອງເອີຍ. ສ່ວນເມຍກັບລູກເພິ່ນຍັງຫາຢູ່ເທິງພຸ້ນພີ່ນ້ອງ ຍັງຫາໜໍ່ໄມ້. ແຕ່ວ່າບ່າວວັນມາຖ້າເພິ່ນຢູ່ເຮືອ. ການຖ່າຍຄລິບກະຂ້ອນຂ້າງລຳບາກໜ້ອຍໜຶ່ງພີ່ນ້ອງເອີຍ ເພາະວ່າມັນລຸຍນ້ຳລຸຍຝົນບໍ່ໄດ້ກ້ອງນີ້ ເພາະວ່າເຮົາໃຊ້ກ້ອງໂທລະສັບຖ່າຍເອົາພີ່ນ້ອງ. ກະຢາກໄດ້ກ້ອງໂກໂປຣຢູ່ ຫຼືວ່າກ້ອງແອັກຊັນນີ້ແຫຼະ ແຕ່ກໍບໍ່ທັນມີເງິນ ບໍ່ທັນມີງົບພີ່ນ້ອງເອີຍ. ອີກຢ່າງໜຶ່ງຊ່ອງເຮົາກໍບໍ່ທັນຜ່ານແດ່. ຈັ່ງໃດກໍຝາກຕິດຕາມເດີພີ່ນ້ອງ ເພື່ອເປັນກຳລັງໃຈພີ່ນ້ອງເອີຍ. ຊິພາພີ່ນ້ອງຫາຢູ່ຫາກິນຕາມທຳມະຊາດນີ້ແຫຼະ. ເພາະວ່າໃຊ້ໂທລະສັບນີ້ມັນກະຂ້ອນຂ້າງລຳບາກຫຼາຍພີ່ນ້ອງເອີຍ. ບໍ່ຄືໃຊ້ກ້ອງໂກໂປຣນ້ອຍເດ້ ໃຊ້ກ້ອງນ້ອຍມັນສະບາຍພີ່ນ້ອງເອີຍ ມັນຖືງ່າຍ ສະດວກພົກພາ ໃນການພົກພາ ໃນການໄປການມາມັນກໍງ່າຍ. ຕອນນີ້ເມຍກັບລູກເພິ່ນກໍຍັງຂຶ້ນໄປຫາໜໍ່ໄມ້ຢູ່ ບໍ່ທັນລົງມາ ບ່າວວັນລົງມາກ່ອນ. ໄຫຼໄປຕໍ່ ກໍບໍ່ເຫັນຖືກພໍ່ໜ່ວຍພີ່ນ້ອງເອີຍ ເພາະວ່ານ້ຳມັນຍັງແຮງຫຼາຍນ້ຳນີ້. ເຮົາກໍກາງໝ້ອງປາໄວ້ສອງດ່າງ ຈັກໜ້ອຍເຮົາກໍຊິໄປກູ້. ຈັກຊິໝານຫຼືບໍ່ພີ່ນ້ອງເອີຍ ຫາກິນມື້ນີ້. ຄັນຊິໄດ້ກໍຊິໄດ້ແຕ່ໜໍ່ໄມ້ຫັ້ນແຫຼະພີ່ນ້ອງ. ປານີ້ບໍ່ທັນຮູ້ປານີ້. ເອົາ ລົງມາແລ້ວບັດນີ້ ໄດ້ບໍ່ຢາ? ເມື່ອຍຖ້າຍຸງກິນຂ້ອຍເຈີຍ ເຈົ້າວ່ານັບໂຕຢູ່ບໍ່ໄດ້ ຂາລາຍໝົດ. ແຕ່ກໍມີຄວາມສຸກໂພດ. ໃຊ່ ງາມຢູ່ບໍ່? ໂອ້ ມີແຕ່ຍໍໃຫຍ່ໆເນາະ ຄັກໆໆ. ໄປອີກ ໄປແວ່ສອງສາມຄົນ ໄປ ໄປ ຈຳໝ້ອງ ກູ້ໝ້ອງຂຶ້ນເມືອເຮົາບາດນີ້. ກູ້ໝ້ອງແລ້ວໄປແວ່ນີ້ສອງສາມຄົນ. ຊິກູ້ໝ້ອງຂຶ້ນເມືອແລ້ວມື້ນີ້. ຊິໝານຫຼືບໍ່ເດ້? ຖ່າຍໄວ້ ຖ່າຍໄວ້. ເອະ ຄືປາດອງອອກ ປາດອງອອກບໍ່? ເອີ. ເອີ. ປານີ້ຖືກນີ້ ໂອ້ ໄປລະ. ຢ່ານີ້ປາກະດອງອອກ. ໂອ້ ເກາະ. ອູ້. ມອງເກາະແລ້ວ. ແມ່ເລຊິເອົາແມ່ກະເບືອໄປຈັກແມ່. ແມ່ເລຊິເອົາແມ່ກະເບືອແມ່. ເລຊິເອົາຈ້າບໍ່? ອ້າວ ເບັດຖືກປາ. ມອງມັນໃຫຍ່ໜ້ອຍກວ່າປານະ. ມອງບໍ່ມານ. ໂອ້ ມອງໜ້ອຍຫຼາຍ. ເວລາທີ່ມີປາເຂົ້າ ມອງໂປະ. ເອີ ມອງໂປະນີ້ ມອງສີ. ຕຳເຕີນມີແຕ່ປາເນາະ. ເອີ. ປວດຫາຊິຢູ່ບັດນີ້. ເອີ ເຈັບບໍ່ໄມ້ຄໍເຕົ້າ. ໝົດຊະ 20 ນາທີແລ້ວ. ຫາໜໍ່ໄມ້ຊິໄດ້ກິນກວ່າ. ຕັ້ງບໍ່ມານ. ເອີ ຕົ້ນ ນີ້ບໍ່ມານປາເນາະ.